ລິບມາໃຫ້ທຸກຄົນໄດ້ເບິ່ງກັນອີກເນາະ. ເປັນເພື່ອນຊີ້ຕ່າງສາຍພັນເນາະ ມັນມັກກັບຢູ່ກັບໂຕແມວໂຕນີ້ນະ. ໃຫ້ຄວາມຮັກມັນ ໃຫ້ຄວາມເອັນດູມັນ ມັນກໍຮູ້ສຶກແບບຮູ້ເຮົານະ ຮູ້ເຈົ້າຂອງ ແລ້ວກໍຮູ້ບຸນຄຸນເນາະ. ນີ້ ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ມື້ນີ້ກໍເປັນວັນວ່າງໆ ເຮົາຢູ່ບ້ານກັນເນາະ ບໍ່ໄດ້ໄປໃສ ເພາະວ່າຕອນເຊົ້ານີ້ຝົນຕົກແຮງ ກໍເລີຍວ່າບໍ່ໄດ້ເຂົ້າປ່າໃສເນາະ. ຄືພໍດີມີເວລາຢູ່ບ້ານ ແລ້ວກໍເລີຍເຮົາຊິພາທຸກຄົນອັບເດດຊີວິດ ຫຼືວ່າວິຖີຊີວິດປະຈຳວັນຂອງຂ້ອຍເຮັດຫຍັງເນາະ. ຄືຕອນນີ້ອາມ່າມາເຮັດຕາກ້ອງ ອາມ່າເຮັດຫຍັງອາມ່າ? ນີ້ອາມ່າກຳລັງເກືອໝູ ເຫັນບໍ່? ນີ້ໝູລາດເດີ ໝູລາດເດີ ເຫັນບໍ່? ໂອເຄ ໂອເຄ ແຕ່ວ່າມື້ນີ້ເຮົາບໍ່ໄດ້ມາຖ່າຍອາມ່າ ບໍ່ໄດ້ມາຖ່າຍອາມ່າເກືອໝູດອກເນາະ ແຕ່ວ່າເຮົາຊິພາໄປເບິ່ງນົກ ຊິໃຫ້ອາຫານນົກ ຊິໃຫ້ອາຫານກະຮອກແມ່ນຫຍັງນະ ຢູ່ໃນເນາະ ຢູ່ໃນສວນເນາະ. ໂອເຄ ມາ ຕົວລິງອະໄລຢູ່ ຕົວລິງ. ນີ້ເຫັນບໍ່? ນົກຕັງລໍເດີທຸກຄົນເດີ ມີສາມໂຕ. ແປັບໜຶ່ງເຮົາຊິເອົາຂຶ້ນມາໃຫ້ເບິ່ງ ເອົາກ້ອງປິ່ນມາທາງພີ້ກໍໄດ້. ມັນກຳລັງຫິວອາຫານລະ. ນີ້ຄືນົກຕັງລໍເດີທຸກຄົນເດີ ນົກຕັງລໍ. ໂຕນີ້ຄ່ອນຂ້າງຫາຍາກແລ້ວແຫຼະ ຄືຕ້ອງບອກເລີຍວ່າຈຳພວກນົກພວກນີ້ເນາະ ນົກຕັງລໍນີ້ມັນເຮັດຮູຢູ່ຕາມຕົ້ນໄມ້ເນາະ ມັນເຈາະຕົ້ນໄມ້ແລ້ວກໍໄປເຮັດຮູ ໄປວາງໄຂ່ໃສ່ຫັ້ນ ແລ້ວກໍພໍດີມື້ພາຍຸເຂົ້າຊ່ວງນັ້ນ ແລ້ວກໍມີຊາວບ້ານເຂົາໄປເຫັນເນາະ ພາຍຸເຂົ້າແລ້ວກໍຕົ້ນມັນລົ້ມລົງນະ ໂຊກດີມັນບໍ່ຕາຍ ເຮົາກໍເລີຍເອົາມາລ້ຽງຢູ່ນີ້ ເຫັນບໍ່? ຍັງບໍ່ແກ່ເທື່ອ ຕົວມັນຍັງບໍ່ແກ່ເທື່ອເນາະ ຍັງອ່ອນໆຢູ່. ຢ່າງທີ່ບອກໄປເນາະ ຄືໂດຍທົ່ວໄປແລ້ວສັດພວກນີ້ມັນເຮັດຮູຢູ່ຕາມຕົ້ນໄມ້ແບບນີ້ ມັນເຈາະຮູ ເຈາະຮູແລ້ວກໍໄປວາງໄຂ່ ແລ້ວກໍອອກລູກແບບນີ້ແຫຼະ. ແລ້ວກໍຕອນນີ້ມັນກໍຄ່ອນຂ້າງໃຫຍ່ແລ້ວລະທີດຽວເນາະ ຄືພໍດີພາຍຸເຂົ້າແລ້ວກໍຕົ້ນໄມ້ໂຕທີ່ມັນເຮັດຮັງຢູ່ເນາະ ລົ້ມລົງ ແຕ່ວ່າໂຊກດີມັນບໍ່ຕາຍ ກໍເລີຍວ່າຊາວບ້ານເຂົາຈັບມາແລ້ວໄປຂໍມາ ໄປຂໍນຳເຂົາມາລ້ຽງເນາະ. ເປັນນົກສັນຍະລັກຂອງຊົນເຜົ່າມົ້ງ ຫຼືວ່າຊົນເຜົ່າລາຫູ ຊົນເຜົ່າອາຂ່າທົ່ວໆໄປນີ້ແຫຼະ ຄືເຂົາກ່າວຂານກັນວ່າ ເວລາໄປຢູ່ເມືອງນອກ ຫຼືວ່າເວລາໄປຢູ່ໃນເມືອງແມ່ນຫຍັງ ເວົ້າງ່າຍໆ ໄປຢູ່ແດນໄກຊັ້ນເນາະ ໄດ້ຍິນສຽງນົກໂຕນີ້ຮ້ອງເນາະ ດຽວຊິຂຶ້ນສຽງໃຫ້ນີ້ເນາະ ນົກຕັງລໍເນາະ ມັນເຮັດໃຫ້ເຮົາແບບຮູ້ສຶກຄິດຮອດຄິດເຖິງບ້ານຫັ້ນນະ. ເວົ້າງ່າຍໆ ຄືເມື່ອຄົນລາວ ຫຼືວ່າຄົນພີ່ນ້ອງອີສານເຮົາໄດ້ຍິນສຽງແຄນ ກໍຮູ້ສຶກຄິດຮອດບ້ານ ປະມານນັ້ນແຫຼະ ຄ້າຍໆກັນເນາະທຸກຄົນເນາະ. ເມື່ອໄດ້ຍິນສຽງນົກຕັງລໍຮ້ອງ ເຮົາກໍຮູ້ສຶກວ່າຊິຄິດເຖິງບ້ານ ຢູ່ພູຢູ່ປ່າ ຢູ່ບົນດອຍ ປະມານນີ້. ໂອເຄ ນີ້ອາຫານຂອງມັນເນາະ. ໂອເຄ ຕອນແລກເຮົາຊິເອົາໃຫ້ມັນກິນໜ້ອຍໜຶ່ງເບິ່ງ ແລ້ວກໍເຮົາຫາກໍເກືອໄປເມື່ອກີ້ນີ້ເນາະ. ນີ້ ຄ່ອນຂ້າງໄດ້ຮັກສາມັນພໍສົມຄວນ ເພາະວ່າຍັງອ່ອນຢູ່. ເອົາມາແຕ່ຕອນນ້ອຍໆ ຕອນນີ້ມັນໃຫຍ່ລະ. ໂອ້ຍ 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 ໂອ້ຍ. ມັນອີ່ມແລ້ວທຸກຄົນ. ເອົາ ອີ່ມລະ. ເອົາ ເອົາ ກິນ. ເອົາໃຫ້ເລີຍ ບໍ່ກິນອີກ. ໂອເຄ ມັນອີ່ມແລ້ວທຸກຄົນ. ຕອນນີ້ເຮົາຊິເກືອກະຮອກ ນີ້ ມາ ອອກມາ ອອກມາ. ເອົາມາ ເອົາ ເອົາ. ນີ້ແຫຼະຊີວິດປະຈຳວັນຂອງຂ້ອຍເນາະ ຕອນແລງໆກໍໃຫ້ອາຫານພວກລູກໆແບບນີ້. ນີ້ ນີ້ ໜ້າຮັກແມ່ນບໍ່ທຸກຄົນເອີຍເນາະ. ພຽງແຕ່ເຮົາໃຫ້ຄວາມຮັກມັນ ໃຫ້ຄວາມເອັນດູມັນ ມັນກໍຮູ້ສຶກແບບຮູ້ເຮົານະ ຮູ້ເຈົ້າຂອງ ແລ້ວກໍຮູ້ບຸນຄຸນເນາະ. ຂະໜາດມັນໄປຢູ່ປ່າຕະຫຼອດ ມັນກໍກັບມາ. ຕອນນີ້ມັນກໍຄືມີແມວ ກໍເລີຍວ່າຂັງໄວ້ເນາະ. ມັນກັບມາ ປ່ອຍແລ້ວກໍກັບມາຕະຫຼອດ. ຕອນນີ້ມັນມີແມວ ເຮົາລ້ຽງແມວໄວ້ຢູ່ບ້ານ ແລ້ວກໍມັນມັກໄລ່ເນາະ ໄລ່ຕົວຮອກນີ້ ເຮົາກໍເລີຍວ່າຂັງໄວ້ນີ້ ໃຫ້ມັນປອດໄພ. ຕອນນີ້ເຈົ້າບຸນຫຼອດມີເພື່ອນໃໝ່ ກໍຄືມີແມວເນາະ. ຕອນເອົາແມວມາໃໝ່ໆນີ້ ມັນຢ້ານແທ້ຢ້ານວ່າ ດຽວນີ້ກາຍເປັນເພື່ອນຊີ້ຂອງມັນ. ດຽວມື້ໃດວ່າງໆ ເຮົາຊິຖ່າຍຄລິບມາໃຫ້ທຸກຄົນໄດ້ເບິ່ງກັນອີກເນາະ. ເປັນເພື່ອນຊີ້ຕ່າງສາຍພັນເນາະ ມັນມັກຢູ່ກັບຕົວແມວຕົວນີ້ນະ. ຂີ້ດື້ ຂີ້ດື້. ໂອເຄ ຕອນນີ້ເຮົາຊິໄດ້ເອົາຕົວຮອກເຂົ້າໄປໃນກົງກ່ອນ ເພາະວ່າຖ້າເຮົາປ່ອຍປະແບບນີ້ ມັນມີຕົວແມວນະ ດຽວຕົວແມວຊິມາງັດເອົາ. ໂອເຄ ນອນ ເອົາໄປ ເຂົ້າໄປນອນໄປ. ມັນເຂົ້າໄປນອນແລ້ວທຸກຄົນ. ເອົາ ໄວ້ນີ້ເດີ. ຄືເຮົາຖ້າບໍ່ຂັງນີ້ ຕອນນີ້ຢ່າງທີ່ບອກໄປເນາະ ມັນມີແມວ ເຮົາລ້ຽງແມວໄວ້ແລ້ວ ມັນຊິມາງັບນະ. ແຕ່ລະຄືນນີ້ມັນມາຖ້າຢູ່ນີ້ ຫາວິທີເອົາຕົວຮອກຕົວນີ້ອອກມາກິນເນາະ. ມັນຫາວິທີແຫຼະ ຕົວແມວຂ້ອຍມັນລ້ຽງໄວ້. ໂອເຄ. ອັນນີ້ກໍເປັນແບບຊີວິດປະຈຳວັນບ້ານໆຂອງຂ້ອຍເນາະ. ຕອນນີ້ເຮົາກໍຊິໄດ້ເອົານົກເຂົ້າໄປໃນກົງກ່ອນເນາະ. ໂອເຄ ທຸກຄົນ ຕອນນີ້ກະໄດ້ເວລາເນາະ ໄດ້ເວລານອນແລ້ວແຫຼະ. ປົກກະຕິເຮົາກໍຈະເອົາອອກມາຫຼິ້ນຈາກນີ້ໃຫ້ມັນຄຸ້ນເຄີຍກັບຄົນເນາະ. ນີ້ຢູ່ໃນມັນນີ້ຈະມີນົກເຂົາຂຽວໂຕໜຶ່ງ ເຮົາລ້ຽງໄວ້. ຢ່າງທີ່ບອກໄປ ເມື່ອກ່ອນເຮົາມີນົກແກ້ວຫຼາຍໆ ແຕ່ວ່າເຮົາໄປປ່ອຍໝົດເນາະ. ທຸກມື້ນີ້ມັນກໍບິນກັບມາຢູ່ ບິນກັບຄືນມາ ເພາະວ່າເຮົາວາງເຂົ້າເປືອກໄວ້ຢູ່ນີ້ເນາະ ມັນກໍກັບມາກິນຄືເກົ່າຕອນເຊົ້າໆ. ເຂົ້າໄປ ເຂົ້າໄປ ແປັບໜຶ່ງ ແປັບໜຶ່ງ. ນີ້ແຫຼະ ມັນເປັນຄວາມສຸກອີກແບບໜຶ່ງນະ ມັນບໍ່ໄດ້ມີຜົນດີມີຫຍັງຕໍ່ຂ້ອຍດອກ ແຕ່ວ່າມັນເປັນຄວາມສຸກຂອງຂ້ອຍເນາະ. ຢ່າງໜ້ອຍກໍເຮົາກໍໄດ້ໄປຊ່ວຍພວກນົກພວກນີ້ ອັນນີ້ຫຼາຍຄົນຊິມີກັນຕີລາຄາວ່າ ຄັນເຈົ້າບໍ່ໄປຊອກຊື້ນຳຊາວບ້ານເຂົາ ຊາວບ້ານເຂົາກໍບໍ່ຈັບມາຊັ້ນນະ ບໍ່ຈັບມາກິນນະ. ຄືໂດຍທົ່ວໄປແລ້ວຊາວບ້ານເຂົາຈັບມາກິນເປັນເລື່ອງປົກກະຕິຢູ່ແລ້ວນະ ແຕ່ວ່າຢ່າງໜ້ອຍກໍ ເຮົາໄປໄຖ່ຊີວິດມັນມາເນາະ ແລ້ວກໍປ່ອຍມັນກັບຄືນສູ່ທຳມະຊາດ ໂອກາດມັນຊິລອດກໍ 50-50 ຢູ່ແລ້ວນະ. ແຕ່ວ່າຖ້າບໍ່ໄປໄຖ່ຊີວິດມັນມາ ບໍ່ໄປໄຖ່ຊີວິດມັນມາເນາະ ມີແຕ່ຊາວບ້ານເຂົາຈັບມາກິນເລີຍ ມັນກະໂອກາດຊິລອດກໍ 0% ຢູ່ແລ້ວນະ. ສະນັ້ນ ຖ້າຂ້ອຍໃຫ້ຂ້ອຍເລືອກເນາະ ຂ້ອຍຊິເລືອກເອົາແບບນີ້ດີກວ່າເນາະ ແບບທີ່ຂ້ອຍເປັນທຸກມື້ນີ້ນະ. ຢ່າງໃດກໍໄດ້ໄປຊື້ນຳຊາວບ້ານເຂົາ ແທນທີ່ຈະເສຍເຂົາກິນຫັ້ນນະ. ໂອເຄ ຈົບຮຽບຮ້ອຍ.